ສະບາຍດີທຸກຄົນ ມື້ນີ້ໄປສົ່ງລູກຢູ່ໂຮງຮຽນມາ ກໍເລີຍແວະຕະຫຼາດໄດ້ເຫັດເຟືອງ ເຫັດເຟືອງແບບເປັນມົນໆຫັ້ນນະ ແລ້ວກໍເລີຍວ່າເອົາມາແກງໃສ່ກະດູກ ແຊບ ກະດູກໝູ ແຊບເນາະ. ອັນນີ້ບໍ່ແມ່ນໜອງງົວເດີທຸກຄົນ ເບິ່ງໄກໆອາດຈະຄືໜອງງົວ ແຕ່ວ່ານີ້ແມ່ນ ເປັນເຫັດເຟືອງເດີທຸກຄົນ. ມາກິນເຂົ້ານຳກັນທຸກຄົນ ໃສ່ນ້ຳປາແດກໜ້ອຍໜຶ່ງ ແຊບ ຕົ້ມກະດູກ. ພໍດີຫິວເຂົ້າ ພໍດີຕອນສວຍ ພໍດີຕອນທ່ຽງ ມາໄດ້ກິນນຳກັນເດີ. ມາ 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 ກິນເຂົ້ານຳກັນທຸກຄົນ. ຍັງມີແຈ່ວເດ້ອັນນີ້ ບາງຄົນກໍຊິຮູ້ ບາງຄົນກໍບໍ່ຮູ້ ອັນນີ້ແມ່ນແຈ່ວນ້ຳປູທຸກຄົນ ແຈ່ວນ້ຳປູ ແຈ່ວນ້ຳປູໄຊຍະ ໄຊຍະບູລີ ເບິ່ງດູ. ແຊບທຸກຄົນ. ໂອ້ ແຊບຢູ່ທຸກຄົນ. ມັນຈະເປັນລູກມົນໆ ຄືກັບອັນເຫັດອັນນັ້ນນະ ເຫັດໄຂ່ຫັ້ນນະ ຈະແຊບ. ແມ່ເປັນຄົນທີ່ບໍ່ກິນເຜັດຫຼາຍ ກໍເລີຍວ່າໃສ່ໝາກເຜັດໜ່ວຍດຽວ. ແກງໃສ່ກະດູກໝູ. ເຫັດເຟືອງນີ້ເຮົາຈະຜ່າແລ້ວ ມັນຈະເປັນກົມໆ ເປັນມົນໆນະ ແຕ່ວ່າຜ່າເຄິ່ງ. ແຊບ ນົວກະດູກ. ກະດູກເລີຍກ່ອນນະ ເພາະວ່າເຮົາອັນໃສ່ກະດູກໝູ ແລ້ວມັນມີຄວາມມັນຂອງກະດູກໝູນິດໜ້ອຍນີ້ ແຊບທຸກຄົນ. ມີຫອມປ້ອມໜ້ອຍໜຶ່ງ ຫອມອີ່ຕູກໍຊອກໄດ້ແຕ່ສອງຍອດ. ຊ່ວງນີ້ມັນຕາຍໝົດ ບໍ່ຂຶ້ນດີເທື່ອ ຂຶ້ນຊ່ວງໃໝ່ຫັ້ນແຫຼະ. ແຕ່ວ່າບາງຄົນເຂົາເຈົ້າແກງໃສ່ອັນປາ ກໍແຊບ ແລ້ວກໍແກງແບບແກງໜໍ່ນະ ໃສ່ຍານາງບໍ ຫຍັງກໍແຊບ. ແກງໃສ່ປານິນນີ້ຫວາ ຫຼືວ່າປາອັນ ປາຫຍັງກໍໄດ້ ໃສ່ເປັນໂຕເລີຍ ຫຼືວ່າເຮັດມັນຂຸ້ນ ປົ່ນມັນຂຸ້ນບໍ? ປາບໍ? ແມ່ນລະ ໃສ່ເປັນໂຕເລີຍ. ທີ່ແຊບສຸດຄືນີ້ແຫຼະ ກະດູກໝູ ວ່າຕົ້ມເປື່ອຍເລີຍເດ້ ແຊບ. ຈ້ຳມັນ ຈ້ຳນ້ຳປູໜຶ່ງ ຫອມ. ກະດູກໝູກໍແຊບ ແຊບ ເຫັດກໍແຊບ ມາຈ້ຳໃສ່ແຈ່ວນ້ຳປູເຕັມທຸກຄົນ ຄັກ. ຖ້າວ່າເລື່ອງຊີ້ນນີ້ກະດູກໝູແຊບກວ່າ ນົວເດ້. ຄັບ ແມ່ນກະດູກ. ມີອັນເຫັດໜຶ່ງທີ່ແຖວບ້ານເຮົາບໍ່ມີ ເຫັດເຜາະເນາະ. ປີແລ້ວເຮົາເຄີຍມາເຮັດເນາະ ເຫັດເຜາະເນາະ ເຫັດເຜາະກໍແຊບເນາະ. ເຫັດເຜາະກໍແຊບ ເວລາເຮົາກັດມັນຈະກຸບໆໆເລີຍນະ. ແຊບ ກິນບໍ່ເຜັດປານໃດ ໃສ່ປາແດກໜ້ອຍໜຶ່ງ ຫອມປາແດກ. ບໍ່ແນ່ໃຈວ່າເຫັດເຟືອງນີ້ເກີດຈາກປ່າບໍ່ ຫຼືວ່າປູກເອົາ? ອັນນີ້ສ່ວນຫຼາຍຂອງປ່າຈະເປັນຂອງບ້ານເບິດລະ ເຂົາເຈົ້າສາມາດພັນໄດ້. ກໍຄືໂອນເນາະ ເຮົາເອົາມາລ້ຽງອັນ ຢູ່ປ່າມາລ້ຽງໂອນບ້ານ. ເມື່ອກ່ອນໂອນກໍເຫັນແຕ່ຢູ່ປ່າ ເປັນສັດປ່າ ດຽວນີ້ກໍເອົາມາລ້ຽງໄດ້. ໂຕເໝັນເຫັນແຕ່ຢູ່ປ່າ ດຽວນີ້ກໍເອົາມາລ້ຽງໄດ້ຫັ້ນນະ. ຍິ່ງເຫັດຂ້ອຍຄິດວ່າໃຫ້ປູກໄດ້ງ່າຍ. ເພື່ອນເພິ່ນວ່າຕຳແຈ່ວກໍແຊບກັນເນາະ. ໄດ້ ແຊບ. ປີກເນາະ ປີກຂອງຕຳແຈ່ວເນາະ. ແຊບ. ແຈ່ວນ້ຳປູແຊບ.